ບາຍດີ ເອັຟຊີ ເບິດສຸຄົນເນາະ. ມື້ນີ້ພາມາຫາໜໍ່ໄມ້ຢູ່ທົ່ງເດີ ພາມາຍ່າງເບິ່ງສວນ ພາມາຍ່າງເບິ່ງໄຮ່ເບິ່ງສວນນີ້ລະ ສວນໄມ້ສັກພຸ້ນນະ. ໜໍ່ໄມ້ກໍບໍ່ໄດ້ດອກ ເພາະວ່າມັນກໍ ຖ້າຈະຫາໜໍ່ໄມ້ຈິງໆ ໜ້າແລ້ງແບບເນີ້ຍ ຕ້ອງຫາແຖວບ້ານເນາະ ມັນຊິເປັນດົງແຖວບ້ານນະ. ແຕ່ວ່າອອກມາທົ່ງແບບນີ້ບໍ່ມີຫຍັງດອກ ມັນຍັງແຫ້ງຢູ່ເນາະ. ອັນນີ້ກະເປັນຕົ້ນສັກເນາະ ນີ້ກະເປັນທີ່ຂອງແມ່ໃຫຍ່ ຂອງພໍ່ໃຫຍ່ທີ່ແບບວ່າເພິ່ນຍົກໃຫ້ແມ່ແຫຼະເນາະ. ແຕ່ວ່າຕອນນີ້ກໍຄືແບບວ່າຮົກແຮງ ບໍ່ໄດ້ມາຕັດ ບໍ່ໄດ້ມາບົວລະບັດມັນຫັ້ນນະ. ແຖມຍັງແບບວ່າໄຟໄໝ້ ກໍໄມ້ໄໝ້ເບິດ ໄໝ້ຈົນເບິດເລີຍ. ໄໝ້ເບິດເລີຍ ອັນນີ້ກໍເປັນ ໄໝ້ເບິດເລີຍ ແລ້ວກໍຮົກ. ອັນນີ້ຕົ້ນສັກ ແຕ່ວ່າເພິ່ນກໍຕັດນຳມັນນະ ມັນຖີ່ ເພິ່ນກໍເລີຍຕັດ ຕັດເອົາໄປໃຊ້ ຕັດໄປຫຍັງ. ແຕ່ວ່າ ໂອ້ຍ ໄໝ້ຄັກໄໝ້ແນ່ແທ້ບັດນີ້. ຈັກວ່າເຂົາເຜົາ ຫຼືວ່າມັນແບບວ່າ ມັນລາມມາໄໝ້ເອງ ຫຼືຈັ່ງໃດນີ້ແຫຼະ ໄໝ້ຈົນເບິດເລີຍ ບໍ່ເຫຼືອຫຍັງເລີຍ. ອັນນັ້ນ ກໍໄມ້ສັກກໍບໍ່ເຫຼືອ ອັນນັ້ນນະ ເວົ້າໄປແລ້ວ ກໍໄມ້ ກໍໜໍ່ໄມ້ນະ ກໍໄມ້ທີ່ເປັນໄມ້ໄຜ່ບ້ານນະ ເພິ່ນປູກໄວ້ໃຊ້ປະໂຫຍດນະ. ເບິ່ງມັນໄໝ້ຈົນກ້ຽງ ເຫຼືອແຄ່ນີ້ ກໍໄມ້ເທົ່າໃດກໍ ພໍລະແບບວ່າໄດ້ມາຕັດໄວ້ເຮັດຮົ້ວເຮັດຮາວນະ. ພາຫຼານມານີ້ນະ ມື້ນີ້ກໍພາຫຼານມາຫາໜໍ່ໄມ້ ແຕ່ກໍບໍ່ໄດ້ໜໍ່ໄມ້ດອກ ມາຂຸດຂີ້ໂປ້ມາຫາໜໍ່ໄມ້ ແຕ່ມັນບໍ່ໄດ້ຫຍັງດອກ ກໍແບບວ່າຢາກມາເບິ່ງສວນນຳແຫຼະ ກໍເລີຍມານະ ບໍ່ໄດ້ແບບວ່າຢາກມາຫາໜໍ່ໄມ້ເລີຍໂດຍຕົງດອກ. ຢາກມາເບິ່ງສວນ ແຕ່ມັນກະ ສະພາບຄືເຫັນຫັ້ນລະ ສະພາບມັນໄໝ້ຈົນເບິດ. ສະໄໝກ່ອນກໍບໍ່ໄດ້ຮົກແບບນີ້ເດ້ ດຽວນີ້ພໍ່ແມ່ເພິ່ນກໍບໍ່ຄ່ອຍມີ ໂອ້ ລົ້ມແລ້ວ ເຕະອັນນັ້ນ ບໍ່ຄ່ອຍມີເວລາມາເບິ່ງ ແມ່ກໍບໍ່ສະບາຍຊີ້ນະ. ໂອ້ ໄມ້ສັງໄພເພິ່ນນີ້ນະ ກຳລັງຂຶ້ນກໍງາມໆ ໄຟໄໝ້ເບິດເລີຍ. ງຶດເດ້. ມາກັບຫຼານນ້ອຍສອງຄົນ ອັນນີ້ອາຍຸ 6 ປີເດ້ນີ້ ພາໄປຮອບທີບ ມາກັບຫຼານນ້ອຍ ຕັ້ງໃຈຢາກມາເບິ່ງສວນນີ້ລະ ບໍ່ໄດ້ເຫັນຫຼາຍປີແລ້ວ ແລ້ວກະຊິມາເກັບຜັກອີແລນນຳນະ. ເກັບຜັກອີແລນ ແຕ່ວ່າກໍບໍ່ຄ່ອຍມີດອກ ມີແຕ່ຮອຍເຂົາເຈົ້າເກັບນະ ຜັກອີແລນກໍຄືຊິມີແຕ່ຮອຍເກັບ. ມັນຫອມເດ້ ຜັກອັນນີ້ຫອມ ແລ້ວກໍແຊບ ລົດຊາດຫວານ ແລ້ວກໍຫອມນະ ແຕ່ວ່າບໍ່ຄ່ອຍໄດ້ມີດອກ ມີແຕ່ຮອຍເກັບໃໝ່ໆ. ຝົນມັນບໍ່ຄ່ອຍຕົກນະ ມັນພໍແຕ່ຕົກ ມັນກໍເລີຍ ຜັກໝີ່ສີໃບ ໜໍ່ໄມ້ໜໍ່ຕໍກໍບໍ່ທັນອອກ. ນະ ບໍ່ໄດ້ອີ່ຫຍັງເຫັນບໍ່? ກໍຕັ້ງໃຈຊິມາເບິ່ງສວນເນາະ ບໍ່ໄດ້ແບບວ່າຢາກມາຫານີ້ນະ. ຖ້າຫາໜໍ່ໄມ້ຈິງໆ ຫາແຖວບ້ານກໍໄດ້ ບໍ່ຕ້ອງມາໄກ. ອັນນີ້ກໍຜັກກະໂດນ ເກັບໄປກິນ ປົ່ນກິນອັນນີ້. ບໍ່ໄດ້ມາສວນອັນນີ້ຫຼາຍປີແຮງແລ້ວ ຈົນຈຳບໍ່ໄດ້ແລ້ວ. ທີແລກອະ ລືມທາງເຂົ້າ ລືມທາງເຂົ້າວ່າທາງໄປໄຮ່ນີ້ໄປທາງໃດວະ. ໜ້າທີ່ນີ້ກໍຄື ບໍ່ໄດ້ມາສວນນີ້ຫຼາຍປີແຮງແລ້ວ ບໍ່ເກືອບ 10 ປີແລ້ວບໍ? ສະໄໝກ່ອນອັນນີ້ເປັນສ້າງນ້ຳນະ ສ້າງເກົ່າ. ສະໄໝກ່ອນພໍ່ໃຫຍ່ແມ່ໃຫຍ່ຍັງຢູ່ນະ ລາວຊິປູກກະຕ໊ອບນ້ອຍຢູ່ນີ້ ລາວຊິປູກກະຕ໊ອບນ້ອຍຢູ່ ເຝົ້າໄມ້ເຝົ້າອັນນີ້ລາວນີ້ນະ ລາວຊິເຝົ້າໄມ້ລາວນະ. ມັນຊິມີໄມ້ສັກໄມ້ດູ່ຫຍັງຊີ້ນະ ລາວຊິເຝົ້າຂອງລາວ. ແລ້ວກໍຊິມີຝັ່ງນັ້ນ ມັນຈະເປັນຫ້ວຍ ເປັນສາຍຫ້ວຍ ເຂົາເຈົ້າຊິເຮັດຈີບເຮັດຕ້ອນນະ ເຮັດຕ້ອນເຮັດຫຼີ່ດັກປານະ. ຍາມເດືອນ 9 ເດືອນ 10 ຈັ່ງຊີ້ ອັນນີ້ ຕໍ່ມາກະພໍ່ໃຫຍ່ແມ່ໃຫຍ່ເສຍກະແບບວ່າ ພໍ່ກັບແມ່ ລາວຍົກໃຫ້ພໍ່ກັບແມ່ນະ ແລ້ວກະແບບວ່າສືບທອດແທນ ສືບທອດເນາະ. ແລ້ວກະອັນນີ້ມາເຮັດຕາມ ແຕ່ວ່າຫຼັງໆມານະ ແມ່ສຸຂະພາບບໍ່ດີ ອອດໆແອດໆນະ ກໍເລີຍບໍ່ຄ່ອຍໄດ້ມາເຮັດ ບໍ່ໄດ້ຄ່ອຍໄດ້ມາດູແລເອົານະ. ມັນກໍເລີຍຮົກຄືຊີ້ລະ. ທີ່ກໍກວ້າງຢູ່ ກວ້າງເຕີບຢູ່ ທີ່ທາງນະ. ນາ ມາງຶດແຮງ ກໍໄມ້ແຕ່ລະກໍນີ້ໄຟໄໝ້ຈົນເບິດເລີຍ. ໂອ້ຍ ຫຶ? ໝາກແຕງ ບໍ່ແມ່ນໝາກແຕງ ໝາກບວບ. ບວບ. ຊີ້ລະທຸກຄົນ ໄຟໄໝ້ປ່າກໍຍ້ອນແບບນີ້ລະ ອາດຈະຍ້ອນແບບວ່າມາຫາຂອງປ່າ ແລ້ວກໍສູບບຸຫຼົງບຸຫຼີ່ກັນນະ ຖິ້ມກົ້ນບຸຫຼີ່ ຫຼືວ່າແບບວ່າອາດຈະລາມມາ ຫຼືອາດຈະໄໝ້ເອງກໍບໍ່ຮູ້ເນາະ ແຕ່ວ່າກໍຄືເວລາໄໝ້ກໍໄໝ້ແບບນີ້ລະ ກ້ຽງເບິດ ໄໝ້ເບິດເລີຍ ບໍ່ເຫຼືອຫຍັງເລີຍ. ມື້ນີ້ກໍພາມາເບິ່ງຊື່ໆເນາະຈ້າເນາະ ຕັ້ງໃຈຢາກມາເບິ່ງແຫຼະ ເພາະວ່າບໍ່ໄດ້ມາຫຼາຍປີແລ້ວ. ໜໍ່ໄມ້ບໍ່ໄດ້ດອກ ເພາະວ່າຖ້າຫາໜໍ່ໄມ້ຈິງໆອະ ຕ້ອງຫາຢູ່ອັນນັ້ນ ຖ້າຫາໜໍ່ໄມ້ຈິງໆ ຕ້ອງຫາຢູ່ໃນໝູ່ບ້ານເນາະ ຢູ່ດົງເໜືອ. ແຕ່ຖ້າມານອກຈັ່ງຊີ້ ຖ້າໜ້າຝົນນະ ເຂົາຈະຫາໜໍ່ໄມ້ຢູ່ທົ່ງ ຢູ່ແຖວເຫຼົ່າແຖວທົ່ງຊີ້ລະ ແຕ່ວ່າຄັນແບບວ່າມັນໜ້າແລ້ງຈັ່ງຊີ້ ບໍ່ມີໃຜເຂົ້າມາຫາດອກ ຖ້າຝົນບໍ່ຕົກອີ່ຫຼີ. ອັນນີ້ກໍຄືຝົນເພິ່ງຕົກເມື່ອຄືນເນາະ ຈະເຫັນວ່າດິນມັນຍັງຊຸ່ມໆຢູ່ ແຕ່ວ່າມັນກະເພິ່ງຕົກນະ ໜໍ່ໄມ້ມັນກໍຍັງບໍ່ທັນອອກນະ. ຄິດວ່າຜັກອີແລນຊິອອກຫຼາຍ ຊິປົ່ງຫຼາຍນະ ເພາະວ່າເຫັນປ້າລາວເກັບໄປໃຫ້ນະ ງາມໆ ຜັກອີແລນ ກໍເລີຍແບບມາສວນ ມາເບິ່ງສວນລາວຫຍ້າເຈົ້າຂອງ ມາເບິ່ງຕົ້ນໄມ້ຕົ້ນຕອກນະ ແລ້ວກໍຊິມາອັນນີ້ນຳ ມາເກັບຜັກອີແລນນຳ ວ່າເກັບຜັກອີແລນເພື່ອແບບວ່າ ເພື່ອຊິໄດ້ຫຼາຍ ຢາກກິນໜຶ້ງນະ ຢາກກິນໜຶ້ງຜັກອີແລນນະ ເພາະວ່າມັນຫວານຫອມຜັກອັນນີ້ ແຕ່ວ່າບໍ່ໄດ້ດອກ. ຕອນນີ້ກໍຄືຊິກັບແລ້ວເນາະ ຊິກັບກັບຫຼານນ້ອຍ ມາກັນສອງຄົນກັບຫຼານນ້ອຍ. ໃຫ້ເພິ່ນແບກສຽມໃຫ້ ພາສຽມລົ້ມບໍ່ ອາຍຸ 5 ປີເອງຫຼານນ້ອຍ ແຕ່ວ່າເກັ່ງແຮງ ພາໄປໃສກໍໄດ້. ພາທີໜ້າມານັ້ນ ແຕ່ວ່າຖ້າພາທີໜ້າມານັ້ນ ບໍ່ຮອດໃສ. ອີກຢ່າງໜຶ່ງແບບວ່າບໍ່ເຄີຍຍ່າງໄກນະ ບໍ່ເຄີຍຍ່າງໄກ ແລ້ວບໍ່ເຄີຍແບບວ່າມາຍ່າງອີ່ຫຍັງແບບນີ້ ອາດຈະແບບຊ້າ ແລ້ວກໍອາດຈະງໍແງແດ່ນະ. ຂະໜາດພາໄປນາກໍຍັງແບບວ່າ ເປັນອັນນີ້ນິດດຽວນະ ຂ້າມບໍ່ໄດ້ກໍຍັງໄຫ້. ທີໜ້ານະຢືນໄຫ້. ຕອນນີ້ຄືຊິກັບແລ້ວເນາະຈ້າເນາະ. ສຽງຈັກຈັ່ນຮ້ອງເປັນຕາສະອອນແຮງ ປີນີ້ບໍ່ໄດ້ໄປຕິດຈັກຈັ່ນເລີຍ. ບໍ່ມີ ເຮົາອີແລນບໍ່ມີອີ່ຫຼີ ເພາະມັນຝົນບໍ່ຄ່ອຍຕົກ ອັນນັ້ນນະ ບໍ່ຄ່ອຍຕົກແບບວ່າບ່ອຍ ເພາະວ່າມັນຍັງບໍ່ຮອດໜ້າ ມັນແບບວ່າມັນກໍເຂົ້າໜ້າຝົນແລ້ວ ແຕ່ບໍ່ເຕັມຕົວນະ. ເມື່ອວານນີ້ກະດູດເຂົ້າເນາະ ດູດເຂົ້າສີເຂົ້າເມື່ອວານນີ້ນະ ກະວານຄົນດູດເຂົ້າສີເຂົ້າ ໄປເວົ້າໄປຫາເອົາເຫື່ອເອົາແຮງເຂົານັ້ນລະ ກະເສັດລຽບຮ້ອຍ ກະສະບາຍໃຈໄປເນາະ ແລ້ວວຽກແລ້ວນະ ສະບາຍໃຈໄປ ກະໄດ້ເຂົ້າປະມານ 100 ກວ່າສອບນີ້ລະ ນາເຈົ້າຂອງກໍບໍ່ໄດ້ຫຼາຍປານໃດດອກ ໄດ້ເຂົ້າປະມານ 100 ກວ່າສອບ ຕອນນີ້ກໍເສັດສິ້ນລຽບຮ້ອຍ. ນີ້ລະ ທຸກຢ່າງມັນປ່ຽນໄປເບິດ ແລ້ວກໍລືມໝົດທາງຊິເມືອບ້ານ. ເບິ່ງຕິລະ ໄປຫຍັງປົງອີແບນມັນໄກ ເຫັນບໍ່ ມັນຮົກ ມັນບໍ່ຄືສະໄໝປ້າແຕ່ກ່ອນນັ້ນ ຍັງນ້ອຍໆນະ ບໍ່ວ່ານ້ອຍດອກ ສະໄໝຍ້ອນ 10 ປີໃຫ້ຫຼັງນະ ທາງມັນຊິໂລ່ງແຮງ ມັນຊິແບບເປັນທາງ ຄົນອອກໄຮ່ໄປນານະ ແຕ່ດຽວນີ້ແບບ ເຂົາເຈົ້າບໍ່ຄ່ອຍອັນນີ້ ບໍ່ຄ່ອຍໄປໄຮ່ໄປນາ ແບບອາດຈະແບບວ່າ ເຮັດນາແຕ່ບໍ່ນອນນາຊີ້ນະ ບໍ່ທ່ຽວຊີ້ນະ ມັນກໍເລີຍ ທາງມັນກໍເລີຍແບບວ່າບໍ່ແປນປານໃດ. ມັນຮົກເກີນ. ມັນຮົກເກີນ ຫຼານນ້ອຍວ່າມັນຮົກເກີນ. ໃຫ້ເພິ່ນແບກສຽມ ເພິ່ນຊິພາສຽມລົ້ມບໍ່ນະ. ເອົາມາ ໄປຖືເອງມາ. ຢາກບໍ່ນ້ຳ ກິນແມ່ນ້ຳຈ້ະ. ສຽງຈັກຈັ່ນຮ້ອງ ວາງໄວ້ຢູ່ ຄົມຄັກຄົມແນ່ ແມງຈິໂປມຂີ້ແຕກບໍ່ໄດ້ລະຄື. ຂຸດຈິໂປມຢູ່ບ້ານກໍດີເນາະ ບໍ່ໜ້າເອົາມາເບິ່ງດອກ ເພາະວ່າຂຸດຢູ່ບ້ານຍັງຊິໄດ້ກວ່ານະ. ອັນນີ້ກໍຄືແບບວ່າມາເບິ່ງອັນນີ້ ຍັງວ່າຕັ້ງໃຈຢາກ ຈະຮ້ອນບໍ່? ຕັ້ງໃຈວ່າຢາກມາເບິ່ງສວນຫັ້ນນະ ກໍເລີຍມາຂຸດຈິໂປມ. ຂຸດຈິໂປມໄດ້ 10 ກວ່າໂຕ ດີດໄປນຳ ດີດໄປນຳກໍມີ ຈິໂປມກໍໄດ້. ເປັນຫຍັງຈັກໂຕບຸຕອນນີ້ ບໍ່ໄດ້ໃສ່ຂວດນະ ເອົາເພິ່ນໃສ່ຖັງເລີຍ. ບັດນີ້ກະຖືໄປຖືມາແບບນີ້ ບໍ່ຮູ້ວ່າເພິ່ນດີດໄປເຫຼືອຈັກບໍ່ ຍັງດີດໄປເບິດແລ້ວບໍ່ຈັກ. ມັນບໍ່ມາກໍບໍ່ໄດ້ດອກ ມັນເປັນຄວາມຄິດຮອດຄິດເຖິງ ແບບວ່າຢາກມາຫັ້ນນະ ເພາະວ່າບໍ່ໄດ້ມາຫຼາຍປີແລ້ວເນາະ ກໍຢາກມາຍ່າງເບິ່ງ. ເອົາຈິງໆອະ ຖ້າວ່າແມ່ບໍ່ເປັນຫຍັງນະ ຖ້າວ່າແມ່ປ້ານະສະບາຍດີຈັ່ງຊີ້ນະ ຖ້າມາບ້ານແມ່ປ້າບໍ່ໄດ້ຢູ່ບ້ານເດ້ ຢູ່ທົ່ງໄຮ່ທົ່ງນາ ຫຼືບໍ່ກໍໄປຫາຢູ່ຫາກິນຊີ້ນະ ມັນຈະມີຄວາມສຸກ. ອັນນີ້ກໍໃກ້ຈະເດີນທາງກັບກຸງເທບແລ້ວຈ້າພີ່ນ້ອງຈ້າ ໃກ້ຈະເດີນທາງກັບໄທແລ້ວເນາະ ເພາະວ່າໃກ້ເປີດເທີມແລ້ວ ຈະເອົານ້ອງທີນາໄປສົ່ງໃຫ້ພໍ່ເພິ່ນນະ. ຕົວປ້າເອງອາດຈະບໍ່ໄດ້ ອາດຈະໄປສົ່ງແລ້ວກັບມານະ. ມາຢູ່ ມາດູແລແມ່ນະ. ໂອ້ ນີ້ບໍ່ມີຮອດຂົ້ວຈິໂປມ. ນີ້ ຖ້າຈະຫາໜໍ່ໄມ້ຈິງໆ ອະ ຕ້ອງຫາແຖວນີ້ ຕ້ອງຫາເຫຼົ່າຫຍ້າ ມາແຕ່ຫາໜໍ່ໄມ້ ຕ້ອງຫາແຖວເຫຼົ່າຫຍ້ານີ້ ແບບ ຕ້ອງຫາແຖວເຫຼົ່າຫຍ້າ ຖ້າຈະຫາໜໍ່ໄມ້ຈິງໆ ອະ ເອີຍ ບໍ່ແມ່ນ ຕ້ອງຫາແຖວເຫຼົ່າດົງເໜືອ ນີ້ເຂົາເອີ້ນດົງເໜືອ. ແຕ່ວ່ານີ້ບໍ່ໄດ້ຫາໜໍ່ໄມ້ ນີ້ພາກັນໄປເບິ່ງສວນ. ແຖວນີ້ມັນຈະມີກໍໄມ້ກະສະ ຖ້າກໍໄມ້ໄຜ່ອະ ມັນບໍ່ມີ ເພາະວ່າຝົນມັນບໍ່ໄດ້ຕົກບ່ອຍຂະໜາດນັ້ນນະ ມັນແຫ້ງແລ້ງຢູ່ ໜໍ່ໄມ້ມັນກໍບໍ່ອອກເນາະ. ອັນນີ້ກໍຄືທາງໄປບ້ານ ຫຼານນ້ອຍຍ່າງໄປລະ.